ສະບາຍດີ, ມື້ນີ້ຈະມາສອນຕໍ່ໃນ EP2 ຂອງໂຕ word building. ມື້ນີ້ຈະມາສອນຕໍ່ໃນການສ້າງການສ້າງຄຳສັບໃໝ່ໃນຕອນທີສອງ ຫຼືວ່າຕໍ່ໄປໃນຂໍ້ 1.2 ຂໍ້ຍ່ອຍຂອງມັນ. ຖ້າໃຜບໍ່ເຂົ້າໃຈນີ້ ມາເບິ່ງຄືຊິສັບສົນ, ແຕ່ກໍຄ່ອຍເປັນຄ່ອຍໄປ ພວກເຈົ້າຄົງຈະເຂົ້າໃຈ. ເບິ່ງນີ້ເດີ້. ຄລິກໜ້າຈໍໄວ້ເລີຍກໍໄດ້. ຕົວນີ້ຄື EP1 ເດີ້. ເອົາໄປເລີຍ ໄປເບິ່ງເລີຍ. ກໍເຫັນຢູ່ບໍ່? ຄາວບອຍ ໃນ 1.2 ຂໍ້ຍ່ອຍຂອງມັນ. EP1 ແມ່ນອັນຂໍ້ 1.1 ຕົວນີ້ຕໍ່ໄປ 1.2 prefix prefix 1.2 ເດ້ prefix ຕຶງທຳໜ້າຄຳໃດ ແລ້ວເຮັດໃຫ້ຄຳນັ້ນກາຍເປັນຄຳກຳມາດຂຶ້ນໄດ້ທັນທີ. ສ່ວນຫຼາຍຈະມີຮູບແບບຂັດຈາກຄຳນາມ ແລະ ຄຳຄຸນນາມ. ເມື່ອເຮົາເຕີມ en ຫຼືວ່າ ແລະ em ລົງໄປທາງໜ້າ ມັນຈະກາຍເປັນຄຳກຳມາດ. ພວກເຈົ້າເຂົ້າໃຈບໍ່? ວ່າຖ້າວ່າເຮົາຈຶ່ງທຳໜ້າແລ້ວຂອງຈຳພວກຄຳກຳມາດ ສ່ວນຫຼາຍມັນຈະມີຈຳພວກ en ແລ້ວກໍ em ແລ້ວມັນຈະກາຍເປັນຄຳກຳມາດໄດ້ທັນທີ. ຕົວຢ່າງ large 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 enlarge enlarge ໃຫຍ່ ໃຫ້ໃຫຍ່ເດ້. Dear ທີ່ຮັກ dear ທີ່ຮັກ endear ແປວ່າເຮັດໃຫ້ທີ່ຮັກ ຫຼືວ່າເຮັດການທີ່ຮັກ. Body body my body body ແປວ່າຮ່າງກາຍ. Embody body ມັນຮ່າງກາຍ embody ມັນເຮັດການຮ່າງກາຍ ຫຼືວ່າເຮັດໃຫ້ຮ່າງກາຍ. Power ຫຼືວ່າ power ແປວ່າພະລັງ power ພະລັງຂອງມັນ. ເມື່ອກັບໄປ word ມັນຈະເປັນວ່າ empower empower ການເຮັດ ຫຼືວ່າເຮັດການພະລັງ. ພວກເຈົ້າເຂົ້າໃຈບໍ່? ເພາະວ່າເມື່ອເຮົາເຕີມໂຕ en ແລ້ວກໍ em ມັນຈະກາຍເປັນຄຳກຳມາດໄດ້ທັນທີເລີຍ. ເຂົ້າໃຈແບບງ່າຍໆແບບນີ້. ຖ້າໃຜບໍ່ເຂົ້າໃຈກໍມາຖາມເຮົາໄດ້. ຢູ່ໂຮງຮຽນກໍໄດ້ເດີ້ ຢູ່ໃສກໍໄດ້ ຖາມມາເລີຍ. ຕໍ່ໄປ 1.3 prefix ໃສ່ເຕີມ ດຽວໃຫ້ພວກເຈົ້າເບິ່ງກ່ອນ. ນີ້ເດີ້ prefix ໃສ່ຕຶງທຳໜ້າຄຳອື່ນ ແລ້ວເຮັດໃຫ້ຄຳນັ້ນມີຄວາມໝາຍແຕກຕ່າງກັນໄປຈາກຄູ່ເດີມ ໃຫ້ແກ່ຄຳເຫຼົ່ານີ້ ant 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 co co as as pre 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 post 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 re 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 sub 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 super super mute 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 trans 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 trin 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 bin bin inter inter ແລ້ວກໍ over over ຈຳພວກນີ້ ຈຳພວກນີ້ເຂົາຈະແປໄດ້ແບບວ່າ ມັນຈະມີຄວາມໝາຍຂອງມັນເນາະ. ແລ້ວກໍຄຳທີ່ເຮົາຕຶງທຳໜ້ານັ້ນນະ ທາງໜ້າຂອງ word ທີ່ມີຄຳວ່າ co ແລ້ວກໍ re ແລ້ວກໍ over ຕົວຢ່າງ example ພວກເຈົ້າເຂົ້າໃຈບໍ່? ຖ້າບໍ່ເຂົ້າໃຈຖາມມາເລີຍເດີ້. War ແປວ່າສົງຄາມ war ສົງຄາມ. Anywhere anywhere ຕອກຕັ້ງສົງຄາມ ຕອກຕັ້ງສົງຄາມ. Operate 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 ແປວ່າທ່ຽງ ທ່ຽງ. ໂຕນີ້ຈະແປວ່າ cooperate cooperate ກ່ອນທ່ຽງ. President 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 ປະທານປະເທດ. Ex president ປະທານປະເທດ ຫຼືວ່າປະທານປະເທດທີ່ເກົ່າໆນະ. History history ແປວ່າປະຫວັດສາດ history ແປວ່າປະຫວັດສາດ. ຕົວນີ້ prehistory prehistory ຫຼັງປະຫວັດສາດ. ຈະມັນ ມັນຈະມີຫຼາຍໆໂຕເນາະ ພວກເຈົ້າກໍຢ່າລືມ ເພາະວ່າຈຳພວກນີ້ ຖ້າພວກເຈົ້າໄດ້ແລ້ວ ພວກເຈົ້າຄົງຈະໄດ້ຄຳສັບໄປຢ່າງຫຼາຍເຕີບ ໄດ້ແຕ່ຄຳດຽວ ສ້າງບໍ່ໄດ້ສອງຄຳ ພວກເຈົ້າໄດ້ຢ່າງຫຼວງຫຼາຍ. ລະຈະຕໍ່ໄປໃນໂຕ suffix suffix ຄືໂຕທີສອງໃຫຍ່ເລີຍເນາະ ຄືແບບໂຕເມື່ອກີ້ອັນທີ່ສອນ ລະຈະມີ prefix suffix ແລ້ວວ່າໂຕ prefix ສຳເລັດແລ້ວກໍຕໍ່ໄປ suffix ເນາະ. Suffix ແມ່ນຄຳທີ່ດຶງຄຳທ້າຍຄຳນີ້ ຫຼືວ່າຄຳອື່ນ ແບບວ່າເຮົາດຶງທ້າຍຄຳອື່ນແລ້ວ ຈະເຮັດໃຫ້ຄຳນັ້ນປ່ຽນຊະນິດໄປ ແຕ່ວ່າຄວາມໝາຍນັ້ນກໍຍັງຄືເກົ່າ. ເຊິ່ງມັນຈະມີຄຳເຫຼົ່ານີ້ mend, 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 tion, tion, effication, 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 tion, tion, ent, ent, int, int, ear, ear, or, or, es, es, ແລ້ວກໍຈະມີ ism, ist, ist, t, t ຈຳພວກນີ້ ist, ist, ness ມັນຈະມີຫຼາຍໆໂຕເນາະ ມັນຈະມີຫຼາຍໆເນາະ ພາສາອັງກິດນີ້ມັນຈະມີຫຼາຍທີ່ຄວາມໝາຍມັນຈະໄດ້ຄືກັນ. ເຮົາຈະຕົວຢ່າງໃຫ້ພວກເຈົ້າເບິ່ງເລີຍ transport, transport ແລ້ວຈະກາຍເປັນ transportation, transportation, transportation. Transport ແປວ່າການຂົນສົ່ງ transportation tion ນັ້ນຈະແປວ່າການຂົນສົ່ງ transport ແມ່ນຂົນສົ່ງ transportation ການຂົນສົ່ງ. ພວກເຈົ້າຕ້ອງເຂົ້າໃຈເນາະ. Decide ຫຼືວ່າ decide ຕັດສິນໃຈ ນີ້ຈະກາຍເປັນ decision ຫຼືວ່າ decision ຕັດສິນໃຈ ການຕັດສິນໃຈ ມັນຈະເປັນແບບນີ້. Arrive, arrive ໄປຮອດ ຫຼືວ່າຮອດ ຈະກາຍເປັນ arrival, arrival, arrival ຈຸດມຸ່ງໝາຍ. ມັນຈະມີຫຼາຍໆໂຕເນາະ ຢ່າລືມ ມີແຕ່ຈື່ເດ້ ພາສາອັງກິດນີ້. ກໍຈະໝົດເທົ່ານີ້ ຈະຮຽນໂຕຕໍ່ໄປ.